ດ້ມີກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ເຊິ່ງຈະມຸ່ງເນັ້ນຫາຄາດໝາຍຜົນໄດ້ຮັບທີ່ສຳຄັນ ເພື່ອເປັນການກຳນົດແນວທາງ ແລະ ແຜນງານໄລຍະຍາວໃນການຮັບມືກັບໄພຄຸກຄາມຈາກລະເບີດລູກຫວ່ານ, ພ້ອມທັງເປັນການຍົກລະດັບການຊ່ວຍເຫຼືອຜູ້ລອດຊີວິດ ແລະ ການຮ່ວມມືສາກົນ. ຢູ່ໃນຫ້າຄາດໝາຍທີ່ໄດ້ຮັບທີ່ສຳຄັນ ກໍເພື່ອເປັນການຫັນເອົາຄວາມໝາຍໝັ້ນມາຈັດຕັ້ງປະຕິບັດຕົວຈິງ, ມຸ່ງສ້າງໂລກທີ່ປອດໄພຈາກການຄຸກຄາມຂອງລະເບີດລູກຫວ່ານ. ຄາດໝາຍຜົນໄດ້ຮັບທີ 1 ແມ່ນແຜນປະຕິບັດງານນະຄອນຫຼວງວຽງຈັນ, ໂດຍຈະມີການຮັບຮອງເອົາແຜນດຳເນີນງານໄລຍະ 5 ປີຢ່າງເປັນຮູບປະທຳ, ເພື່ອເປັນການກຳນົດເປົ້າໝາຍທີ່ສາມາດວັດແທກໄດ້ຢ່າງຊັດເຈນ ສຳລັບວຽກງານເກັບກູ້ລະເບີດ ແລະ ການສ້າງຄວາມຮູ້ກ່ຽວກັບໄພຄຸກຄາມຈາກລະເບີດ. ຄາດໝາຍທີ 2 ແມ່ນຖະແຫຼງການການເມືອງນະຄອນຫຼວງວຽງຈັນ, ເຊິ່ງເປັນການຢືນຢັນເຖິງຄວາມໝາຍໝັ້ນທາງການເມືອງລະດັບສູງຂອງປະຊາຄົມສາກົນ ເພື່ອທຳການຍຶດໝັ້ນຫຼັກການຫ້າມນຳໃຊ້ອາວຸດລະເບີດລູກຫວ່ານຢ່າງເດັດຂາດ ແລະ ຮັກສາຄວາມສັກສິດຂອງສົນທິສັນຍາ. ຄາດໝາຍທີ 3 ແມ່ນການທົບທວນການຈັດຕັ້ງປະຕິບັດ ແລະ ສະຖານະຂອງສົນທິສັນຍາ 2021 ຫາ 2026 ເພື່ອປະເມີນຄວາມຄືບໜ້າໃນການກຳນົດສິ່ງທ້າທາຍ ແລະ ວາງທິດທາງບຸລິມະສິດສຳລັບອະນາຄົດ. ເຖິງວ່າຈະມີຄວາມຄືບໜ້າໃນດ້ານການເກັບກູ້ລະເບີດ, ການຊ່ວຍເຫຼືອຜູ້ຖືກເຄາະຮ້າຍ, ລວມໄປເຖິງການຮ່ວມມືກັບສາກົນກໍຕາມ, ແຕ່ສິ່ງທ້າທາຍເຫຼົ່ານີ້ກໍຍັງສືບຕໍ່ເປັນອຸປະສັກຕໍ່ການຮ່ວມມືໃນການແກ້ໄຂ. ຄາດໝາຍທີ 4 ແມ່ນເພື່ອເປັນການເພີ່ມທະວີການຊ່ວຍເຫຼືອຜູ້ຖືກເຄາະຮ້າຍ ໂດຍຮັບປະກັນຄຳໝັ້ນສັນຍາໄລຍະຍາວ ພາຍໃຕ້ມາດຕາທີ 5 ສຳລັບການຟື້ນຟູສຸຂະພາບຮ່າງກາຍ, ການປິ່ນປົວທາງດ້ານການແພດ ແລະ ການສົ່ງເສີມການມີສ່ວນຮ່ວມທາງດ້ານເສດຖະກິດສັງຄົມຂອງຜູ້ລອດຊີວິດ. ຄາດໝາຍທີ 5 ແມ່ນຍົກລະດັບການຮ່ວມມືກັບສາກົນ ໂດຍການປະສານເຊື່ອມໂຍງກັນລະຫວ່າງປະເທດທີ່ໄດ້ຮັບຜົນກະທົບຈາກປະເທດຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາ ພາຍໃຕ້ມາດຕາ 6 ເພື່ອຮັບປະກັນການສະໜອງທຶນຮ່ວມມືຢ່າງຍືນຍົງ ໃຫ້ແກ່ວຽກງານການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ໃນ ສປປ ລາວ.